ສຳລັບການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຈົ້າໜ້າທີ່ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ກັກຕົວເປົ້າໝາຍທີ່ລັກລອບຄ້າຂາຍຢາເສບຕິດ. ພາຍຫຼັງເຈົ້າໜ້າທີ່ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຮັບແຈ້ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີຈຳນວນໜຶ່ງກຳລັງເຄື່ອນໄຫວລັກລອບຄ້າຂາຍຢາເສບຕິດ ຢູ່ເຂດບ້ານສົມສະຫວັນ ເມືອງໄຊທານີ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ໜ່ວຍງານສະກັດກັ້ນຕ້ານຢາເສບຕິດ ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຕິດຕາມແກ້ໄຂເປົ້າໝາຍທີ່ລັກລອບຄ້າຂາຍຢາເສບຕິດ. ຜ່ານການຈັດຕັ້ງປະຕິບັດວຽກງານວິຊາສະເພາະ ສາມາດກັກຕົວເປົ້າໝາຍໄດ້ຈຳນວນສອງຄົນຄື ທ້າວ ກູ ອາຍຸ 38 ປີ ກຳມະກອນ ຢູ່ບ້ານໜອງທ່າເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນ ພ້ອມຂອງກາງຢາບ້າຈຳນວນ 3,580 ເມັດ ແລະ ທ້າວ ພອນໄຊ ອາຍຸ 47 ປີ ຢູ່ບ້ານສົມສະຫວັນ ເມືອງໄຊທານີ ພ້ອມຂອງກາງຢາໄອສ໌ໜຶ່ງຖົງໃຫຍ່ ເທົ່າກັບ 1 ກິໂລກຣາມ ແລະ ລູກປືນອາກາ 35 ລູກ. ຜ່ານການສອບສວນຂອງທາງເຈົ້າໜ້າທີ່, ພວກກ່ຽວໄດ້ໃຫ້ການຮັບສາລະພາບວ່າ ຢາບ້າ, ໄອສ໌ ແລະ ລູກປືນດັ່ງກ່າວ ທີ່ເຈົ້າໜ້າທີ່ຍຶດໄດ້ແມ່ນເປັນຂອງພວກກ່ຽວແທ້. ພວກກ່ຽວໄດ້ເລີ່ມເຄື່ອນໄຫວລັກລອບຄ້າຂາຍຢາເສບຕິດມາແຕ່ຕົ້ນປີ 2017 ໄດ້ຊື້ຂາຍກັບພວກຮ່ວມຂະບວນການດຽວກັນມາແລ້ວຫຼາຍຄັ້ງ. ຕົກມາຮອດວັນທີ 2 ພຶດສະພາ 2017 ຈຶ່ງຖືກເຈົ້າໜ້າທີ່ໜ່ວຍງານສະກັດກັ້ນຕ້ານຢາເສບຕິດ ກອງບັນຊາການ ປກສ ເມືອງໄຊທານີ ກັກຕົວໄດ້ຢູ່ເຮືອນຂອງພວກກ່ຽວເອງ. ປັດຈຸບັນທາງເຈົ້າໜ້າທີ່ພວມເລັ່ງໃນການສືບສວນສອບສວນ ເພື່ອສະຫຼຸບສຳນວນຄະດີ ແລະ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ ເພື່ອມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.